ເລີຍ. ແຕ່ຈິງນະ ນອນໜ້ອຍດຽວ ນອນໜ້ອຍດຽວ ລາວກໍເມືອ ລາວວ່າລາວນອນບໍ່ຫຼັບ ລາວກໍເມືອນອນຢູ່ເຮືອນລາວ. ລາວວ່າບ່າຍໂມງບໍ່ລະ? ກໍບໍ່ຮູ້ກັນ ລາວວ່ານອນ ລາວວ່ານອນບໍ່ຫຼັບ. ບ່າຍໂມງຫຼືບໍ່ແຫຼະ ຂ້ອຍບໍ່ຮູ້ກັນ. ບ່າຍໂມງຫຼືບ່າຍສອງນີ້ ຊິປະມານນີ້ແຫຼະ. ທີນີ້ກໍວ່ານອນບໍ່ຫຼັບ ນອນບໍ່ຫຼັບ. ເອົາເນາະ ອັນນີ້ນອນ ຈະໄດ້ວ່າຊິ ນອນຂວາງ ໃຜນອນຂວາງ ຈະໄດ້ນະ. ແມ່ນລະຫວາ? ນອນກັບລາວນະ ເຮັດຄືນາງແບບນະ ຕີນລາວເຮັດແບບນີ້ ແບບນີ້ ແບບນີ້ ນອນ ແບບວ່າເປັນຄົນນອນຫຼາຍຄົນບໍ່ໄດ້ ຄືນອນຂວາງ ນອນຂວາງ ເອົາຕີນຂຶ້ນມາທາງປາກໝູ່ແມ່ນບໍ່? ແມ່ນ ມື້ນັ້ນລາວເຕະປາກກໍມີ. ໂຕະເຕັນເພິ່ນຍັງບໍ່ໄດ້ມາເກັບນີ້ເນາະ ຖືວ່າຍັງບໍ່ທັນໄດ້ເກັບໄວ້ເນາະ ເພາະວ່າເພິ່ນຕ້ອງມາເກັບເອົາເອງອັນນີ້ນະເນາະ. ສ່ວນເລື່ອງຄວາມສະອາດກະໃຫ້ເພິ່ນກວາດແຕ່ວານນີ້ແຫຼະ ຢູ່ຕະລຸ່ມຕະລາງເນາະ. ດຽວຫຼັງຈາກເກັບກວາດພຸ້ນແຫຼະ ອີກເທື່ອໜຶ່ງເນາະ ເອົາໂຕະເອົາເຕັນອອກ ເຢັນພີ່ນ້ອງເອີຍເນາະ ຢູ່ນີ້ ຢູ່ຕະລາງນີ້ເຢັນ ລົມເຢັນໂວຍໆແດ່ເນາະ. ຕຽງນີ້ກະນັ່ງຢູ່ນອກ ມັນຮົ່ມຍ້ອນມາທາງນີ້ ສະບາຍເລີຍເນາະ. ເອົາ ໄປ ດຽວຂຶ້ນເບິ່ງທາງເທິງກ່ອນ ຄືວ່າອີ່ຫຍັງ ເຫ່ຍຊະຊາຍວ່າເນາະ ທາງອັນວ່ານັ້ນກໍນອນກໍບໍ່ຫຼັບເພິ່ນວ່າເນາະ. ໂອ້ ເປັນຈັ່ງໃດຄືວ່ານອນບໍ່ຫຼັບແທ້? ບໍ່ລຽງ ເປັນຈັ່ງໃດ? ນອນບໍ່ຫຼັບບໍ່? ຫຼັບ. ຮະ? ຫຼັບ. ເອົາ ມືດເລີຍທາງນີ້. ໂອ້ ມາພີ້ ມາພີ້ ມັນມືດທາງນີ້. ໂອ້ ມາທາງນີ້. ນີ້ຢູ່ບ່ອນນີ້. ຢູ່ນີ້ ນີ້ ເອົາ ມາ ມາ. ອ້າວ ບ່າວ. ຫຶ ຕັ້ງກ້ອງກ່ອນ. ນັ່ງ ມັນຈັ່ງບໍ່ມືດ. ໂອເຄ ໃສ່ ແປັບໜຶ່ງເນາະ. ເບິ່ງ ເອົາອອກ ມາກັນພອຍ. ອັນນີ້ບໍ່ ເລືອດນີ້ບໍ່? ເລືອດເຫ່ຍນະ. ເລືອດຫຍັງນະ? ແມ່ນເລືອດເຫ່ຍ ເລືອດທີ່ເຂົາບໍ່ໃຫ້ເຮືອນເຮົາຂວາງເດ້. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເລືອດບໍ່ໃຫ້ເຮືອນຂວາງ ບໍ່ໃຫ້ເຮືອນຮ້າຍຊີ້ບໍ່? ແມ່ນ. ຍ່າງກ່ອນ ຍ່າງຂຶ້ນມາເຮືອນເຈົ້າແຕ່ເທື່ອນີ້ເອົາບໍ່ໄດ້ຈົນ ເມື່ອຍເດ້ ເມື່ອຍ. ຂ້ອຍນະສອງເທື່ອ ຂ້ອຍບໍ່ເອົາເສື້ອ ຂ້ອຍເອົາ ເອົາມາເບິດລະ ເອົາມາເສື້ອຕົກແຕ່ງແລ້ວ. ຫຶ ເສື້ອຜ້າເຈົ້າເອົາມາເບິດລະ? ໂດຍ. ເອົາລະ ແຕ່ຍັງ ຂ້ອຍຍັງຊັກຢູ່ເຮືອນນະ ຂ້ອຍວ່າຊິຊັກຈັກໜ້ອຍຊື່. ໄປຈະນອນ ບໍ່ມີ. ເອົາ ພໍ່ຈະບໍ່ໄດ້ນອນບໍ່? ຍັງບໍ່ໄດ້ນອນ. ຈະນອນໄປຈັກຄືນ? ນອນກັບຜູ້ດຽວຂ້ອຍ. ສອງຄົນນັ້ນແມ່ນເມືອເບິດເລີຍ? ແຕ່ຈິງນະ ນອນໜ້ອຍດຽວ ນອນໜ້ອຍດຽວ ລາວກໍເມືອ ລາວວ່າລາວນອນບໍ່ຫຼັບ ລາວກໍເມືອນອນຢູ່ເຮືອນລາວ. ລາວວ່າບ່າຍໂມງບໍ່ລະ? ກໍບໍ່ຮູ້ກັນ ລາວວ່ານອນ ລາວວ່ານອນບໍ່ຫຼັບ. ບ່າຍໂມງຫຼືບໍ່ແຫຼະ ຂ້ອຍບໍ່ຮູ້ກັນ. ບ່າຍໂມງຫຼືບ່າຍສອງນີ້ ຊິປະມານນີ້ແຫຼະ. ທີນີ້ກໍວ່ານອນບໍ່ຫຼັບ ນອນບໍ່ຫຼັບ. ເອົາເນາະ ອັນນີ້ນອນ ຈະໄດ້ວ່າຊິ ນອນຂວາງ ໃຜນອນຂວາງ ຈະໄດ້ນະ. ແມ່ນລະຫວາ? ນອນກັບລາວນະ ເຮັດຄືນາງແບບນະ ຕີນລາວເຮັດແບບນີ້ ແບບນີ້ ແບບນີ້ ນອນ ແບບວ່າເປັນຄົນນອນຫຼາຍຄົນບໍ່ໄດ້ ຄືນອນຂວາງ ນອນຂວາງ ເອົາຕີນຂຶ້ນມາທາງປາກໝູ່ແມ່ນບໍ່? ແມ່ນ ມື້ນັ້ນລາວເຕະປາກກໍມີ. ບາງທີກໍຕີນລາວຖືກຫົວຂ້ອຍ. ບາງທີລາວນອນຂວາງ ຂ້ອຍເຕະລາວຕົກແຕ່ຕຽງ ຕອນຢູ່ໂຮງງານນະ. ບາງທີຂ້ອຍນອນລາວເຕະຂ້ອຍຊ້ຳ ຜູ້ໜຶ່ງເຕະຜູ້ໜຶ່ງນະ. ລາວນອນລາວ ຂ້ອຍເຕະລາວຈົນຕົກແຕ່ຕຽງ ແລ້ວລາວກໍວ່າ ແມ່ນຫຍັງ ແມ່ນຫຍັງ. ມັນກໍເລີຍນອນກັນບໍ່ໄດ້ເນາະ ເພາະວ່າຜູ້ໜຶ່ງນອນຂວາງ ຜູ້ໜຶ່ງນອນບໍ່ຂວາງເດ້. ໝໍອັນນອນຂວາງນີ້ກັນ ນອນເກືອກໄປເບິດຫັ້ນນະເນາະ ກິ້ງໄປເບິດຫັ້ນນະ ກິ້ງກັນນອນ ຈົນຕ່າວຫົວຕ່າວຫາງໄປນະ ເວົ້າງ່າຍກໍໄດ້. ປ່ຽນທັງຫົວທັງຫາງມາທາງນີ້ ເອົາທັງຫົວ ທາງນີ້ເອົາທັງຕີນຂຶ້ນມາຫາກັນ ເຫັນບໍ່? ມັນກໍຢັນກັນບາດນີ້ເນາະ ມັນກໍເລີຍກາຍເປັນນອນກັນບໍ່ໄດ້. ເພິ່ນວ່າເພິ່ນນອນບໍ່ຫຼັບສອງຄົນ. ເພິ່ນນອນຜູ້ດຽວນະ ຂ້ອຍຫຼັບສະບາຍ. ຂ້ອຍນອນຜູ້ດຽວນະ ຂ້ອຍຊິປີນໄປປີນມາຜູ້ດຽວຂ້ອຍນະ. ຖືວ່າຄືນນີ້ເຈົ້ານອນຜູ້ດຽວເບິດເລີຍ? ໂດຍ. ພໍ່ທັນໄດ້ມານອນນຳຄັບ? ໂດຍ. ມື້ໃດລາວຊິມານອນນຳ? ກໍບໍ່ຮູ້. ຖືວ່າເຈົ້າຊິນອນຜູ້ດຽວເລີຍບາດນີ້? ນະ ກູມີມານອນນຳຕອນແລງ. ອ້າຍສາວບໍ? ຄືນນີ້ບໍ່ໄດ້ມານອນນຳບໍ່? ບໍ່. ແຕ່ຄືວ່າແຫຼະ ເຮືອນນ້າສາວເທົ່ານັ້ນແລ້ວເນາະ. ເຮືອນນ້າສາວແລ້ວກະ ສາວກໍນອນເຮືອນນ້າສາວອີກບາດນີ້ເນາະ. ບໍ່ໄດ້ເຫິງນະ ຄືເຫັນເອົາບັກກົບມາໄດ້ພີ່ນ້ອງເອີຍ. ບັກກົບເຕັມຢູ່. ບໍ່ ຂ້ອຍຍັງບໍ່ທັນກິນເຂົ້ານະບໍ່? ບ່າວທັນໄດ້ກິນ. ຮູ້ສຶກວິນຫົວເຮົາ. ວິນຫົວບໍ່? ບໍ່ຄືກັນ ມານີ້ກໍນັ່ງກິນເບຍຢູ່ພີ່ນ້ອງເອີຍເນາະ. ແຊວເນາະ ເພິ່ນເຮັດງານເກົ່ານະ ມາຕອນແລງຕອນຫຍັງເຮົາກໍ ເພິ່ນກໍກິນຢູ່ເລັກໆນ້ອຍໆເນາະ ແຕ່ວ່າຄົນບໍ່ໄດ້ຫຼາຍນະ ເພິ່ນມານັ່ງກິນເລັກໆນ້ອຍໆ ແລ້ວເພິ່ນກໍກັບເນາະ. ແຕ່ເຕັນນີ້ເພິ່ນຍັງບໍ່ໄດ້ມາເກັບຢູ່ເນາະ. ຊ່ວງແລງໆ ແລງໆແມ່ນບໍ່? ໂດຍ. ຊ່ວງແລງໆ ມາເກັບໂຕເກັບເຕັນ ໃຄຢູ່ມັນບໍ່ລົມ ຄັນມັນລົມນີ້ຢ້ານແຕ່ມັນປິວເນາະ ຢ້ານມັນປິວຫັ້ນນະ ມັນລົມ ລົມມັນຢູ່ສູງເດ້ ຢູ່ສູງຢ້ານປິວ. ກໍມີແຕ່ວ່ານ້າສາວຊິມານອນນຳກ່ອນເນາະ ຄືໂຮງງານນີ້ ພໍ່ລາວຕ້ອງເຝົ້າຫັ້ນນະເນາະ ຕ້ອງນອນເຝົ້າໂຮງງານ ຊິບໍ່ນອນເຝົ້າກໍບໍ່ໄດ້ເນາະ ຖ້າເຮົາບໍ່ນອນເຝົ້າ ເຮົາຕ້ອງອອກເລີຍເດ້ນີ້ເນາະ. ໂດຍ. ອອກມາມີແນວເຮັດຄືວ່າແຫຼະ ນອນເຝົ້າໂຮງງານມັນກໍດີກວ່າບໍ່ມີແນວເຮັດຫັ້ນນະ. ອອກມາກະເຮັດສວນມັນ. ສວນມັນກໍມີຫຍັງຍາມນີ້ ມີແຕ່ປູກແລ້ວເບິດແຫຼະ ເສຍຫຍ້າແຫຼະ ແມ່ນບໍ່? ເສຍຫຍ້າ ດຽວສະຫຼັບປັບປ່ຽນກັນເນາະ ລະບ່າວເຂົ້າມາ ລະບ່າວນອນກັນເນາະ. ເຢັນຢູ່ ລົມຜ່ານເນາະ. ໂອ້ຍ ມັນກໍສະບາຍນະເນາະ ແບບນັ່ງຫຼັບຢູ່ນີ້ເລີຍກໍໄດ້ເດ້ນີ້. ຢາກນອນແຮງໆນີ້ ໂອ້ ນອນ ນອນຢູ່ນີ້ມັນອັນນັ້ນ ມັນເຢັນ ແລ້ວກໍນອນຫຼັບສະບາຍ. ເຢັນເດ້ ນອນຄັກໆເລີຍຈັກບາດນີ້. ໂອ້ ພີ່ນ້ອງເອີຍເນາະ ຫຼັບຈ້ອຍໆແລ້ວນີ້ ຄັກປານຫຍັງ. ອາກາດເຢັນເນາະ ມື້ນີ້ມີແດດກັບໜ້າອີກສອງມື້ສາມມື້ນີ້ ໂອ້ ຄັກຢູ່ ໄປໃສກໍຖືວ່າບໍ່ເປິບໍ່ເປື້ອນ ສະດວກສະບາຍຢູ່ພີ່ນ້ອງເອີຍ. ກຳລັງຊິທ່ຽງພີ່ນ້ອງເອີຍ ອັບຄລິບຍັງບໍ່ໄດ້ຢູ່ ສັນຍານຍາກນະ ສັນຍານ. ມາວານນີ້ກໍຕົກທຳມະດາໜຶ່ງ ບໍ່ໃຫຍ່ ແລ້ວກໍ ໂອ້ຍ FC ເພິ່ນວ່າ ບໍ່ເຫັນບໍ່ ຫຼຸມບັກໃຫຍ່ໆໜຶ່ງ ເພິ່ນວ່າ. ໂອ້ ຄືກັນແລ້ວວ່າ ລາວມາແນວໃດເນາະ ລາວຈັ່ງບໍ່ເຫັນເນາະ. ເພາະວ່າອວຍຂຶ້ນມາຫັ້ນນະ ອວຍຂຶ້ນມາຫັ້ນກໍເຫັນຢູ່ແລ້ວວ່າມັນໃຫຍ່ ແຕ່ວ່າຂຶ້ນມາບໍ່ເຫັນ ຕົກຕິເລີຍ. ຍັງດີນະ ອັນນ່າ ມັນຍັງດຶງຂຶ້ນ ເພາະວ່າມັນຕິດທໍ່ມັນ ຕິດທໍ່ມັນ ໝູ່ຂອງພໍ່ບໍ່ ລົດຕົກມາ. ເປັນສ່ຽວ. ທີເຂົາໃຫ້ລາວໄປແປ ບາງທີຈີນເຂົາບໍ່ໃຫ້ໄປທາງນັ້ນເດ ຕຳຫຼວດບໍ່ໃຫ້ໄປ ລາວໄປແປ ລາວກໍໄດ້ເງິນແຫຼະ. ເຂົາວ່າເຂົາຢາກໄດ້ນີ້ເທົ່ານີ້ເທົ່ານີ້ ລາວກໍ ຄັນເຂົາຢາກໄດ້ 10 ລ້ານ ລາວກໍເວົ້າ 20 ອັນນັ້ນເນາະ ລາວເວົ້າ ຄັນລາວກໍວ່າ 100 ລ້ານ ລາວກໍເວົ້າ 200 ແຫຼະ ລາວເວົ້າ. ຄົນເຮົານີ້ກໍເວົ້າເປັນ ກໍໄດ້ເງິນເນາະ. ແປວ່າເພິ່ນໃຊ້ໄປແປໃຫ້ຊີ້ບໍ່? ໂດຍ. ແບບວ່າ ເອົາ ສົມມຸດວ່າເຈົ້າເນາະ ເປັນຄົນຈີນເນາະ. ໂດຍ. ລະອັນນີ້ລາວບ່າວນີ້ເວົ້າກັບເຈົ້າບໍ່ໄດ້ເນາະ ລາວບ່າວເປັນຄົນລາວເນາະ. ບໍ່. ເອົ້າ ນີ້ ບໍ່ແມ່ນ. ກະແມ່ນລະ ເຈົ້າເວົ້າກີ້ນີ້ນະ. ໂດຍ ໂດຍ ໂດຍ. ແຕ່ລາວນະມາແປໃຫ້ ມາແປພາສາຈີນເນາະ. ຂ້ອຍເວົ້າແບບວ່າ ຂ້ອຍຢາກໄດ້ 10 ລ້ານນຳເຈົ້ານີ້ເນາະ ລາວເວົ້າວ່າ 20 ເວົ້າວ່າ ລາວບ່າວເວົ້ານີ້ຢາກໄດ້ 20 ແມ່ນລະວະ. ລາວກໍເອົາໄປບັດນີ້. ກໍໄດ້ເງິນບາງທີມື້ໜຶ່ງກໍເປັນຮ້ອຍ ເປັນອັນນັ້ນ. ສະແດງວ່າລວຍເດ້ຊັ້ນເນາະ. ເປັນນີ້ລະລວຍ. ເຮືອນລາວຢູ່ໃສ? ເຮືອນລາວພຸ້ນ ຢູ່ພຸ້ນ ຢູ່ຫຼວງພະບາງພຸ້ນ. ລາວນະ? ລາວພາພໍ່ຂ້ອຍໄປຢູ່ ແຕ່ພໍ່ຂ້ອຍບໍ່ໄດ້ໄປ. ລາວມາເຮັດວຽກເດ້. ລາວເຮັດວຽກຢູ່ໃສ? ເຮັດວຽກຢູ່ບ້ານຫ້ວຍຊານນີ້. ແຕ່ກ່ອນນະລາວເຝົ້າຢູ່ນີ້ ແຕ່ລາວບໍ່ໄດ້ເຝົ້າແລ້ວ ລາວບີບຄອມແມ່ອີ່ຫຍັງ ລາວບີບຄອມເດ້. ບີບຄອມ? ແມ່ນ ລາວສື່ສານອີ່ຫຍັງບໍ່ຮູ້ ລາວເຮັດທຸລະກິດອີ່ຫຍັງກໍບໍ່ຮູ້ນຳລາວ. ລາວບໍ່ໄດ້ເຮັດຫຍັງເດ້ ລາວເບິ່ງເຂົາເຮັດງານບໍ່ຖືກຫຼືບໍ່ຖືກນີ້ຊື່ໆ. ລາວເປັນສ່ຽວຂອງພໍ່ຂ້ອຍ. ລວຍຕິ ຄັກໄດ໋ຊັ້ນ. ສ່ຽວລວຍແຕ່ໄມ່ມີເງິນ. ໂທລະສັບສີຟ້ານັ້ນລາວຊື້ໃຫ້ພໍ່ຂ້ອຍນະ. ບໍ່ ລາວບໍ່ຊື້ນະ? ນັ້ນ ໂທລະສັບແຕ່ດົນແລ້ວລາວຊື້ໃຫ້ ແຕ່ພໍ່ຂ້ອຍບໍ່ ລາວບໍ່ໄດ້ຫຼິ້ນ ຄືແບບວ່າຫຼິ້ນອັນນີ້ ລາວຫຼິ້ນທຳມະດາເດ້ ລາວ. ນອນຫຼັບຄັກສະໜິດແຈບຕິເຈົ້າຫັ້ນຕິ? ໂດຍ. ເຫັນຢູ່ບໍ່? ຝັນຫຍັງແດ່? ເອົ້າ ບໍ່ໄດ້ຝັນ ຝັນແຕ່ລືມວ່າ. ຝັນແຕ່ລືມ. ບໍ່ມີນະບໍ່ ແບບວ່າ ໂອ້ ມີແບບວ່າອັນນັ້ນອັນນີ້ມາ ແບບວ່າ ໂອ້ ບໍ່ ບໍ່ໄດ້ຝັນເລີຍວ່າ. ໃສ່ຊຸດຄົງຊຸດຂາວມາບອກຂ່າວດີຊີ້ນະ? ບໍ່ ບໍ່ມີເລີຍໂຕນີ້ເນາະ. ມັນຄືເຈັບຕີນຂ້ອຍ ຄືມັນຫັກ. ຂ້ອຍເຄາະມັນກໍບໍ່ເຈັບ. ໂດຍ. ເອົາ ຖືວ່ານອນຄົນດຽວມື້ຄືນເນາະ ທັງສອງຄົນ. ເມື່ອ ເມື່ອປະມານບ່າຍ 2 ເພິ່ນວ່າ. ແຕ່ຈີດີນະ ຈີດີນະບໍ່ໄດ້ນອນ ລະເມື່ອນະ. ທີແລກກໍນອນນີ້ສາມຄົນ. ບໍ່ ຄົນດຽວ ສອງຄົນ ແຕ່ຈິງກັບຂ້ອຍ. ຈີດີລາວບໍ່ໄດ້ນອນຊ້ຳ. ຈີດີນອນເຮືອນແມ່ຕູ້ເຈົ້າ? ນອນເຮືອນລາວເອງບໍ່ຈັກ. ເຮືອນລາວເອງລາວນອນນະ. ເມືອລະມາ ແຕ່ວ່າທຳອິດແຕ່ຈິງຊິນອນພີ້ເນາະ. ໂດຍ ຊິນອນນຳ. ອັນນີ້ເພິ່ນວ່ານອນບໍ່ຫຼັບ ມັນບໍ່ລື່ງເດ້ ມັນບໍ່ລື່ງ ຄືແບບວ່າເຮົານອນເຮືອນໃໝ່ນະ ຢູ່ໃສຄືກັນ ມັນບໍ່ລື່ງ ມັນບໍ່ຫຼັບອີກແລ້ວ ຄືກັນ ບໍ່ແຕກຕ່າງກັບລະບ່າວຍ້າຍຫ້ອງ ວ່າຊັ້ນຊະ ນອນຢູ່ບ້ານພັກນີ້ ຄືຊ່ວງລະບ່າວນອນຢູ່ບ້ານພັກ ເຮົາຍ້າຍໄປນອນຈາກໂຕນີ້ເນາະ ໄປນອນບ່ອນອື່ນນະ ມັນບ້ານພັກອີກໂຕເທິງໂຕໃໝ່ຊີ້ນະ ມັນກໍນອນບໍ່ຫຼັບອີກ ເພາະເຮົາປ່ຽນບ່ອນເດ້ ມັນບໍ່ລື່ງເດ້. ເອົາ ໂອເຄ ໂອເຄ ມາເອົາເຂົ້າເນາະ ໄປເຝົ້າງານນີ້ແຫຼະພີ່ນ້ອງ. ມັນວ່າຂ້ອຍເຄາະຄືບໍ່ເຈັບເລີຍ. ຕີນຂ້ອຍມັນຕາຍແລ້ວຕິ. ເຄາະມາ ຊິເຄາະໃຫ້ມາ. ບໍ່ ເບົາເຄາະນະ ເຮົາກໍວ່າ ເນາະ ເບົາບໍ່ເຈັບ. ນະວ່າເຈັບແບບນີ້. ໂອ້ ບໍ່ເຫຼືອແລ້ວ ບໍ່ເຈັບທ້ອງແລ້ວບາດນີ້. ຂ້ອຍຍັງບໍ່ທັນກິນເຂົ້າ. ໂອ້ ຕາຄືເຈັບທ້ອງແລ້ວ. ເຮົາກິນໜ້ອຍໜຶ່ງ ແຕ່ວ່າມັນກະເພາະຂຶ້ນແລ້ວເດ ເຈັບທ້ອງແຮງ. ຂ້ອຍບໍ່ທັນກິນເຂົ້າຕັ້ງແຕ່ເຊົ້ານີ້. ເຈັບທ້ອງປາບ. ຂ້ອຍຕົກແຕ່ງແລ້ວແລ້ວເຮືອນຂ້ອຍ. ແລ້ວລະບໍ່? ເຮີ້ຍ ໄປເບິ່ງດູ ເປັນຈັ່ງໃດ? ຍັງບໍ່ໄດ້ເບິ່ງເດ້ນີ້. ງາມແລ້ວບໍ່? ຮະ? ງາມ. ໂອ້ ງາມບໍ່? ໂອ້ ຄັກອີ່ຫຼີນີ້ເນາະ. ໃສ່ເສື້ອຜ້າເຈົ້າ ຍັງບໍ່ໄດ້ມາ? ນີ້ ມີເທົ່ານີ້ບໍ່? ຍັງ ເສື້ອມັນເປື້ອນຢູ່ເດ້. ຍັງບໍ່ໄດ້ຊັກ. ອັນນີ້ນະ ເສື້ອນັກຮຽນເດ້. ເສື້ອນັກຮຽນເຮົາ. ເສື້ອ ເສື້ອນີ້ກະເນາະ ເສື້ອ ມັນມີແຕ່ເສື້ອແຂນຍາວນີ້ ຕ້ອງມີແນວຫ້ອຍອີກແລ້ວເນາະ. ໂດຍ ເຮັດແນວຫ້ອຍອີກນີ້ ຫ້ອຍແຖວນີ້ແລ້ວນີ້ ຫ້ອຍເສື້ອຜ້າ ຄຳວ່ານັ້ນກໍຫ້ອຍໄດ້ທາງນີ້. ໂດຍ ຄັນມີອັນລາວເກາະເນາະ ເຮົາກໍຕັ້ງໄວ້ທາງນີ້ກໍໄດ້ ລາວເກາະຕີນກໍໄດ້. ບໍ່ໄດ້ກາງມຸ້ງບໍ່? ມຸ້ງກໍມີນີ້ ມຸ້ງຄືອາຈານລາວຊື້ໃຫ້ຢູ່ ນີ້. ບໍ່ມີຍຸງບໍ່ ຈະນອນຄືນ? ກໍຍຸງ ຍຸງຢູ່ ເຮືອນຈະດີຍຸງໆ ອັນນີ້ຂ້ອຍຈະນອນບໍ່ຫຼັບກາງຄືນນະ ຈະດີກໍນອນບໍ່ຫຼັບນະ ຍຸງໆໆ ບັກຫຼາຍ ລາວບໍ່ໄດ້ກາງມຸ້ງເດ້. ແຕ່ວ່າເຮືອນເຈົ້ານີ້ຍຸງກໍຊິບໍ່ຄ່ອຍຫຼາຍປານໃດ ເພາະວ່າອັນມັນອັນນີ້ເດ້ ມັນຢູ່ສູງ ລົມມັນກໍຢາກອັນນັ້ນເດ້. ມັນຄືຊິອັດອັນນີ້ເດ້ ລົມ ເນາະ ມັນຊິໄຄກວ່າເຮືອນເຕ້ຍ ເຮືອນເຕ້ຍນີ້ຍຸງນັ້ນນະ ຍຸງຫຼາຍ. ອັນນີ້ລົມມັນພັດຜ່ານເດ້ ມັນສູງ ມັນຂຶ້ນມາແລ້ວຍຸງມັນບິນຕາຍກ່ອນ ລົມມັນພັດຕາຍກ່ອນເດ້ ມັນສູງເດ້. ເນາະ ຖືວ່າເອົາມາຍັງບໍ່ທັນເບິດ ເສື້ອຜ້າໜ້າແພ. ອັນນີ້ໝາກກ້ວຍ ຕຶງໄດ໋ໝາກກ້ວຍລາວ ຕຶງຄັກກະດີເນາະ ຖືກເຄືອຕຶງກະຕຶງ ຕຶງໃຫຍ່ຄັກ ແຕ່ວ່າບໍ່ໄດ້ມີໝາກພ້າວເນາະ. ໂດຍ ພ້າວບໍ່ໄດ້ມີ ປັດກວາດແລ້ວເບິດແລ້ວ ຫ້ອງນີ້ຍັງວ່າງເປົ່າ ເພາະວ່າພໍ່ລາວຍັງບໍ່ໄດ້ນອນ ເພາະວ່າມື້ແລງມາສົ່ງລູກສາວມານອນນຳ ນອນກໍບໍ່ມີຫຍັງດອກເນາະ ບໍ່ໄດ້ມີຫຍັງພີ່ນ້ອງເອີຍ ບໍ່ໄດ້ວ່າຊິມີໂຈນມີຫຍັງ ມີນະໂຈນເຈນນີ້ພີ່ນ້ອງເອີຍ ຕ້ອງຄິດຢ້ານກໍໄດ້ເນາະ ນອນ ປະຕູເຮົາກໍມີລັອກຢ່າງດີ ມີລັອກໂຈນ ເຮົາບໍ່ຄິດໄປເອງ. ອັນນີ້ເລືອດແມວບໍ່ຈັກບໍ່ມາ ອັນຂຶ້ນມາ ເບິ່ງມີແມວຫຍັງ ແມວມັນຂຶ້ນມາເຮັດອັນວ່າເລືອດຕົກອັນນີ້ເນາະ. ໂອ້ ລັອກໄດ້ບໍ່? ໄດ້. ກະແຈຍັງບໍ່ໄດ້ມີລັອກບໍ່ຈະ? ຍັງບໍ່ມີກະແຈ. ລັອກໄວ້. ລາວມາບອກໃຫ້ເຊົາ ລາວວ່າຈັ່ງໃດ ເຊົາບອກວ່າ ເຫຼືອບໍ່ລາວນະ? ຍາກເນາະ ດຽວສ້າງອັນວ່າ ເຊົາລາວຈັ່ງໃດ ສ້າງອັນ ໄປບອກໄປ ມາເຮັດເຮືອນອັນວ່າ ແມ່ສາວເຈົ້ານີ້ກັນ ເພິ່ນເປັກແຕ່ລະມື້ແຕ່ລະມື້ກັນເບິດອະ. ໂດຍ ເພິ່ນມັກກິນເຫຼົ້າເດ້. ຊ່າງແຫຼ ຊ່າງແຫຼ ແລ້ວກໍຊ່າງແຫຼເນາະ ຕາຫ່ວງເຂົ້າ ເຂົ້າຂາວເມືອງນອງ ພີ່ນ້ອງເອີຍເນາະ. ເຮົາບໍ່ຮູ້ວ່າລົດຊາດມັນເປັນຈັ່ງໃດ ແຕ່ເພິ່ນມັກກິນ. ຕຸກໜຶ່ງ 5,000 ບໍ່ ອັນນີ້ນະ? ກໍບໍ່ຮູ້ຄືກັນ 10,000 ບໍ່? ໜ້າຈະ 10,000 ລະມັ້ງ ໜ້າຈະ 10 ນີ້ເນາະ. ຕຸກອັນໃຫຍ່ໆນະ 25 ບໍ່? ໜ້າຈະ 10,000 ອັນນີ້ນະ 10,000. ມີຮາກໄມ້ ເອົາເມືອບອງຮາກໄມ້ກິນເນາະ. ໂດຍ ແກ້ເຈັບຫຼັງເຈັບແອວ ກິນມື້ລະເປັກຫັ້ນນະ ແກ້ແບບວ່າອັນນັ້ນຊື່ໆດອກ ແຕ່ວ່າກິນຫຼາຍນີ້ແມ່ນບໍ່ໄດ້ພີ່ນ້ອງ ເມົາ. ສະໄໝແຕ່ກີ້ເພິ່ນຂາຍຊ່ຳນີ້ໄດ້ນີ້ 2,000 ກີບ 2,000 ຍັງບໍ່ມີເງິນຊື້ວະ ໄປຫຼິ້ນສົງການເດ້ ບໍ່ມີເງິນຊື້ເຫຼົ້າ ບໍ່ມີເງິນຊື້ເບຍ ເກັບເງິນກັນຊື້ເຫຼົ້າຂາວ ເກັບເງິນກັນຊື້ເຫຼົ້າຂາວ ແລ້ວວ່າກິນ ເດັກນ້ອຍສະໄໝກີ້ນະ ເຂົາກິນເຫຼົ້າເຫຼືອ? ໂອ້ ກິນໄດ໋ ເພາະວ່າມັນບໍ່ມີເງິນຊື້ເດ້ ອັນເຫຼົ້າຂາວນີ້ຍັງເກັບເງິນກັນຊື້ຕະພຶດຕະພື ເນາະ ພາກັນເກັບເງິນກັນຊື້ແລ້ວກິນ ແລ້ວກະຫຼິ້ນນ້ຳຕົກອັນນ່າຄອງ ຫັ້ນນ້ຳຄອງເລີຍ. ເອົ້າ ຢູ່ມັນມີຫ້ວຍເປັນບັກ ຫ້ວຍບັກນີ້ເດ້ ໄປຫຼິ້ນນ້ຳສົງການເດ້ແຕ່ກີ້. ເຮົາກິນເຫຼົ້າຂາວແລ້ວກະມັນເມົາກວ່າເບຍເດ້. ໂດຍ ມັນເມົາໄວບໍ່? ແລ້ວກໍມັນຊິມີເຫຼົ້າຫວານໆເດ້ ເຫຼົ້າໝາກໄມ້ນະເພິ່ນເອີ້ນນະ ເຄີຍກິນບໍ່? ບໍ່ເຄີຍເຮົາ. ເຮົາບໍ່ຮູ້ເຫຼົ້າ ບໍ່ຮູ້ເລີຍລົດຊາດເປັນແບບໃດ. ກິນຫວານ ແຕ່ວ່າບັດເຮົາເມົານະບໍ່ຮູ້ຫຍັງເລີຍ. ເພາະວ່າ ມັນເມົາບາດດຽວເດ້. ໂດຍ. ມັນເຫຼົ້າໝາກໄມ້ ມັນເມົາ ເມົາບາດດຽວ. ມັນ ຕອນເຮົາກິນມັນຫວານເດ້ ມັນກິນສະບາຍ. ມັນເອົາຄວາມຫວານມາກ່ອນເດ້ ແຕ່ມັນເມົາເນາະ. ໄປຊະເນາະ ມີແຕ່ຂີ້ເຫຍື້ອຂີ້ຕອງກະຫາພະຍາຍາມຈູດໂລດເດີ. ແຖວນັ້ນມັນຍັງປິວ ຍັງແຖວນີ້ນະນີ້ເນາະ. ເອົາໄວ້ຈູດ ໄວ້ເປັນລະບຽບ ອັນໃດມັນນັ້ນກໍໄດ້. ຈູດບໍ່ໃຫ້ມັນປິວໄປອີກຫັ້ນແຫຼະ. ແຕ່ວ່າເບິດແລ້ວອັນວານນີ້ເນາະ ໂຕະເຕັນມີແຕ່ວ່າມື້ແລງເພິ່ນມາເກັບ. ໂອ້ ໄປເອົາປີໄປຕຳກ່ອນ ຕຳປີກ່ອນ ກິນສົ້ມກ່ອນ. ໄປຊັ້ນເນາະ ໂດຍ ມື້ແລງສາວມານອນນຳເນາະ. ໄປ ຈະນອນພັກຜ່ອນຊະ. ໂດຍ ແມ່ນວ່າຢາກນອນອີກ ອາກາດແບບນີ້. ບໍ່ ເຮົາຢາກກິນເຂົ້າ. ກິນເຂົ້າບໍ່? ໂດຍ. ອໍ ໄປເນາະ ເຈົ້າຫາກິນເຂົ້າກິນນ້ຳ ແລ້ວກະຢາກນອນກໍມານອນນີ້ ສະບາຍແລ້ວ. ນ້າບ່າວນອນກໍໄດ້ນີ້. ນອນກໍໄດ້ ໃຜນອນກໍໄດ້. ນ້າບ່າວຢາກນອນພັກຜ່ອນນີ້. ໂດຍ. ນອນເຮືອນຂ້ອຍກໍໄດ້. ນອນໄດ້ ມັນມີໝ່ອງນອນນີ້ພີ່ນ້ອງເອີຍ. ເຢັນຢູ່ ນອນເຮືອນລຽງນີ້ສະບາຍເນາະ. ໄປຊະພີ່ນ້ອງ. ສ່ວນຫຼາຍເຮົາຊິບໍ່ໄດ້ຢູ່ເຮືອນ ເຮົາໄປຫຼິ້ນເຮືອນໝູ່ເຮືອນຄູ່. ໂດຍ ນ້າບ່າວ ຢູ່ດີມີແຮງ. ບ່າວຄືບໍ່ອັດແຫຼະ. ອັດ ຍ່າງລົງມາເສີຍ. ໂອ້ ອ້າວ ອັນນັ້ນ ອ້າວ ຫຼຸດເລີຍ ໄດ້ຢູ່ເນາະ. ໄປຊະພີ່ນ້ອງ ໄປເດີ ພົບເຈີກັນໃໝ່. ຂອບຄຸນພີ່ນ້ອງ FC ເດີ ທີ່ຕິດຕາມຮັບຊົມ.